ໃນຕອນບ່າຍຂອງວັນທີ 28 ເມສາ 2025 ໄດ້ມີພິທີເປີດນຳໃຊ້ທ່າທຽບເຮືອເລກ 3 ທ່າເຮືອສາກົນລາວຫວຽດນາມຫວຸງອ່າງຢ່າງເປັນທາງການ, ເຊິ່ງຕັ້ງຢູ່ເມືອງກີແອງ ແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ. ທ່ານຜູ້ຊົມ, ການເປີດນຳໃຊ້ຢ່າງເປັນທາງການທ່າທຽບເຮືອເລກ 3 ທ່າເຮືອສາກົນລາວຫວຽດນາມ ເປັນສັນຍະລັກທາງປະຫວັດສາດໃນການຮ່ວມມືລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວຫວຽດນາມໃນໄລຍະໃໝ່, ເຊິ່ງທ່າເຮືອສາກົນລາວຫວຽດນາມເປັນໂຄງການຮ່ວມມືຍຸດທະສາດ ທີ່ຈະປະກອບສ່ວນເຮັດໃຫ້ຄວາມມຸ່ງຫວັງອັນແຮງກ້າຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການບັນລຸຍຸດທະສາດຫັນປະເທດທີ່ບໍ່ມີຊາຍແດນຕິດກັບທະເລ ໄປສູ່ການເປັນປະເທດເຊື່ອມໂຍງ, ເຊື່ອມຈອດໃນພາກພື້ນໃຫ້ປາກົດຜົນເປັນຈິງ. ເປັນກຽດຢ່າງສູງເຂົ້າຮ່ວມພິທີທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດຄັ້ງນີ້ ສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍແມ່ນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ໂດຍແມ່ນສະຫາຍ ເຫຼືອງເກືອງ ກຳມະການກົມການເມືອງສູນກາງພັກຄອມມູນິດຫວຽດນາມ. ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີການນຳພັກລັດຂັ້ນສູງ, ຄະນະນຳກະຊວງປ້ອງກັນປະເທດລາວຫວຽດນາມ, ລັດວິສາຫະກິດລາວເອເຊຍໂທລະຄົມ, ບໍລິສັດຫຸ້ນສ່ວນທ່າເຮືອສາກົນລາວຫວຽດນາມ, ບັນດາບໍລິສັດຂອງສອງກອງທັບ, ຕາງໜ້າຈາກບັນດາກະຊວງ, ກົມ, ກອງ, ການນຳແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ, ການນຳແຂວງຊຽງຂວາງ, ແຂວງສະຫວັນນະເຂດ, ແຂວງບໍລິຄຳໄຊ, ແຂວງຄຳມ່ວນ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ນັກສຶກສາລາວທີ່ກຳລັງສຶກສາຢູ່ສາທາລະນະລັດສັງຄົມນິຍົມຫວຽດນາມເຂົ້າຮ່ວມ. ທ່າເຮືອສາກົນລາວຫວຽດນາມ ລວມມີທ່າທຽບເຮືອ 1, 2 ແລະ 3 ຕັ້ງຢູ່ເຂດເສດຖະກິດຫວຸງອ່າງ ເມືອງກີແອງ ແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງຄຸ້ມຄອງບໍລິຫານ ແລະ ພັດທະນາໂດຍບໍລິສັດຫຸ້ນສ່ວນທ່າເຮືອສາກົນລາວຫວຽດນາມ. ໃນນັ້ນ, ລັດວິສາຫະກິດລາວເອເຊຍໂທລະຄົມ ໃນນາມຕາງໜ້າລັດຖະບານລາວ ຖືຫຸ້ນຮ່ວມກັບຝ່າຍຫວຽດນາມ, ຝ່າຍລາວຖືອັດຕາຫຸ້ນ 60% ແລະ ຝ່າຍຫວຽດນາມຖືອັດຕາຫຸ້ນ 40%. ພິທີດັ່ງກ່າວນີ້ເປັນເຫດການທີ່ມີຄວາມໝາຍທາງປະຫວັດສາດ, ເຊິ່ງເປັນການຢືນຢັນໃຫ້ເຫັນເຖິງນ້ຳໃຈ ແລະ ໄມຕີຈິດແຫ່ງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານອັນສະເໝີຕົ້ນສະເໝີປາຍ, ນັບມື້ນັບໜັກແໜ້ນ, ເຂັ້ມແຂງ. ໂຄງການທ່າເຮືອສາກົນລາວຫວຽດນາມ ເປັນໂຄງການຮ່ວມມືທາງດ້ານຍຸດທະສາດທີ່ສຳຄັນໃນການພັດທະນາເສດຖະກິດສັງຄົມຂອງສອງປະເທດ ແລະ ເປັນກຳລັງແຮງອັນສຳຄັນໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງຈະຊ່ວຍໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວຍົກສູງຂີດຄວາມສາມາດໃນຂະແໜງຄົມມະນາຄົມຂົນສົ່ງຂອງຕົນໃຫ້ມີຄຸນນະພາບໃໝ່, ໂດຍສະເພາະການຂົນສົ່ງສິນຄ້າຜ່ານທາງທະເລຂອງລາວ ໃຫ້ມີຄວາມເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ, ເພື່ອແນໃສ່ຊຸກຍູ້ສົ່ງເສີມການຄ້າການລົງທຶນກັບຕ່າງປະເທດໃຫ້ນັບມື້ຫຼາຍຂຶ້ນໃນຕໍ່ໜ້າ. ຕາງໜ້າໃຫ້ລັດຖະບານສອງປະເທດ, ສະຫາຍ ຫງວຽນ ຈີຍຸງ ກຳມະການສູນກາງພັກ, ຮອງນາຍົກລັດຖະມົນຕີສາທາລະນະລັດສັງຄົມນິຍົມຫວຽດນາມ ແລະ ສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຂຶ້ນກ່າວຄຳເຫັນຕໍ່ພິທີ. ບາງຕອນສຳຄັນ, ສະຫາຍຮອງນາຍົກລັດຖະມົນຕີ ສະເຫຼີມໄຊ ກົມມະສິດ ໄດ້ກ່າວວ່າ, ຕາງໜ້າໃຫ້ພັກລັດ ແລະ ປະຊາຊົນລາວບັນດາເຜົ່າ ສະແດງຄວາມຮູ້ບຸນຄຸນ ແລະ ຈົດຈຳລຳລຶກຢ່າງສຸກຊຶ້ງຕໍ່ປະທານ ໂຮຈິມິນ ຜູ້ນຳທີ່ຍິ່ງໃຫຍ່, ປະທານ ໄກສອນ ພົມວິຫານ ແລະ ປະທານ ສຸພານຸວົງ ຜູ້ນຳທີ່ແສນເຄົາລົບຮັກ, ເຊິ່ງເປັນຜູ້ໃຫ້ກຳເນີດ ແລະ ໄດ້ເປັນແບບຢ່າງອັນໃສແຈ້ງແຫ່ງການທະນຸຖະໜອມ, ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວຫວຽດນາມ ໃຫ້ແໜ້ນແຟ້ນ ແລະ ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ທ່າເຮືອເທບທີ 3 ໄດ້ເປີດຢ່າງເປັນທາງການ. ພວກເຮົາຢູ່ໃນຄະນະອຳນວຍການ ພວກເຮົາຈະຍົກສູງຄວາມສາມັກຄີພິເສດລະຫວ່າງພາຍໃນກໍຄືພາຍນອກໃຫ້ມັນແໜ້ນແຟ້ນ ແລ້ວກໍຈະປັບປຸງພັດທະນາຕົນເອງໃຫ້ມີຄວາມກ້າວໜ້າຢ່າງບໍ່ຢຸດຢັ້ງ. ອີກບັນຫາໜຶ່ງ ຖືວ່າ ຂ້າພະເຈົ້າຮູ້ສຶກເປັນກຽດ ເປັນທີ່ຊົມຊື່ນ ແລະ ດີໃຈຫຼາຍທີ່ໄດ້ມາຮ່ວມມືກັບລັດວິສາຫະກິດຂອງສາທາລະນະລັດສັງຄົມນິຍົມຫວຽດນາມ ທີ່ມີພື້ນຖານໂຄງລ່າງທີ່ທັນສະໄໝ, ມີພະນັກງານວິຊາການທີ່ເກັ່ງ ແລະ ມີເພື່ອນຮ່ວມງານທີ່ມີຄວາມສາມາດເຮັດວຽກເປັນແບບມືອາຊີບ, ມີວິທະຍາສາດ. ສະນັ້ນ ຖືວ່າຕໍ່ກັບການເປີດນຳໃຊ້ນີ້ ຂ້າພະເຈົ້າກໍຫວັງວ່າບັນດາເພື່ອນຮ່ວມທຸລະກິດ, ບັນດາຄູ່ຮ່ວມຄ້າ, ບັນດາພາດເນີຕ່າງໆ ຈະໃຫ້ຄວາມສຳຄັນ ແລະ ໃຫ້ການຮ່ວມມືກັບບໍລິສັດຂອງພວກຂ້າພະເຈົ້າ ແລະ ກໍຄິດວ່າທ່າເຮືອເຫຼັກທີ 3 ນີ້ຈະເປັນມິດໝາຍໜຶ່ງທີ່ດີໃຫ້ແກ່ ສປປ ລາວ. ມັນຈະເປັນການສ້າງເງື່ອນໄຂໜຶ່ງທີ່ໃຫ້ ສປປ ລາວ ທີ່ເປັນປະເທດແລນລັອກ ກາຍເປັນປະເທດແລນລິງ ແລະ ກໍຈະເປັນຄວາມໝາຍສຳຄັນໜຶ່ງທີ່ທ່າເຮືອເຫຼັກທີ 3 ເປັນການຂົນສົ່ງທາງບົກ ແລະ ທາງທະເລ. ທ່ານຜູ້ຊົມ, ພິທີເປີດນຳໃຊ້ທ່າທຽບເຮືອເຫຼັກ 3 ທ່າເຮືອສາກົນລາວຫວຽດນາມ ເປັນການຢັ້ງຢືນໃຫ້ເຫັນເຖິງການສືບຕໍ່ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວຫວຽດນາມ, ຫວຽດນາມລາວ ທີ່ປະທານ ໂຮຈິມິນ, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ ເປັນຜູ້ສ້າງຕັ້ງ ໃຫ້ເຕີບໃຫຍ່ເຂັ້ມແຂງ, ແຕກດອກອອກຜົນ, ຈະເລີນງອກງາມຂຶ້ນຢ່າງບໍ່ຢຸດຢັ້ງ. ທີມຂ່າວພາກສະໜາມຖ່າຍພາບ ຮ້ອຍເອກ ແປ້ງ ນຳປ້ອງ ລາຍງານຈາກເມືອງກີແອງ ແຂວງຮ່າຕິງ ພາກກາງສາທາລະນະລັດສັງຄົມນິຍົມຫວຽດນາມ. ໃຫຍ່ຂອງລາວ ຂໍໃຫ້ເຈົ້າ